ງປະຊຸມແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຈັດຂຶ້ນໃນວັນທີ 5 ກຸມພາ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງທັງສອງຝ່າຍເຂົ້າຮ່ວມ. ໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ ໂຕ ເລິມ ໄດ້ຕາງໜ້າພັກຄອມມູນິດຫວຽດນາມ ແຈ້ງໃຫ້ສະຫາຍເລຂາທິການໃຫຍ່ ທອງລຸນ ສີສຸລິດ ແລະ ບັນດາສະຫາຍການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຊາບເຖິງຜົນສຳເລັດອັນພົ້ນເດັ່ນຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ຊຶ່ງໄດ້ດຳເນີນແຕ່ວັນທີ 20 ຫາ 23 ມັງກອນ 2026 ພາຍໃຕ້ຄຳຂວັນ ການກ້າວສູ່ໄລຍະໃໝ່ຂອງການພັດທະນາປະເທດຊາດ, ການສົ່ງເສີມການເພິ່ງຕົນເອງ, ການພຽງພໍດ້ວຍຕົນເອງ, ການພັດທະນາແບບຍືນຍົງ, ການເຊື່ອມໂຍງຢ່າງເລິກເຊິ່ງ ແລະ ການເສີມຂະຫຍາຍບົດບາດສາກົນຂອງຫວຽດນາມໃນທົດສະວັດຕໍ່ໄປ. ພ້ອມກັນນັ້ນ, ກອງປະຊຸມໃຫຍ່ຂອງພັກຄອມມູນິດຫວຽດນາມຄັ້ງນີ້ ໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 14 ເຊິ່ງປະກອບມີກຳມະການສົມບູນສູນກາງພັກຈຳນວນ 180 ສະຫາຍ, ຍິງ 21 ສະຫາຍ ແລະ ກຳມະການສຳຮອງສູນກາງພັກຈຳນວນ 20 ສະຫາຍ. ໄດ້ເລືອກຕັ້ງເອົາສະຫາຍ ໂຕ ເລິມ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 14 ແລະ ໄດ້ເລືອກຕັ້ງເອົາກຳມະການກົມການເມືອງສູນກາງພັກ 19 ສະຫາຍ, ຍິງໜຶ່ງສະຫາຍ, ຄະນະເລຂາທິການສູນກາງພັກຈຳນວນ 13 ສະຫາຍ, ຍິງສາມສະຫາຍ ແລະ ໄດ້ເລືອກຕັ້ງເອົາສະຫາຍ ເຈິນ ເກີມຕູ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ຈາກນັ້ນ, ສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ພັກຄອມມູນິດຫວຽດນາມຍາດມາໄດ້ໃນຕະຫຼອດໄລຍະ 5 ປີຜ່ານມາ, ພ້ອມທັງຕີລາຄາສູງຕໍ່ຜົນສຳເລັດຢ່າງຈົບງາມຂອງກອງປະຊຸມໃຫຍ່ຄັ້ງນີ້, ເຊິ່ງເປັນເຫດການທາງການເມືອງທີ່ສຳຄັນ ແລະ ເປັນຈຸດປ່ຽນທາງຍຸດທະສາດສຳລັບການພັດທະນາປະເທດຊາດຫວຽດນາມໃນໄລຍະໃໝ່. ໂດຍເນັ້ນການສືບຕໍ່ປະຕິຮູບຢ່າງເລິກເຊິ່ງໃນທຸກດ້ານ ເພື່ອບັນລຸເປົ້າໝາຍທີ່ຈະກາຍເປັນປະເທດກຳລັງພັດທະນາທີ່ມີອຸດສາຫະກຳທີ່ທັນສະໄໝ ແລະ ມີລາຍໄດ້ປານກາງສູງໃນປີ 2030, ບັນລຸວິໄສທັດທີ່ຈະກາຍເປັນປະເທດທີ່ມີລາຍຮັບສູງພາຍໃນປີ 2045, ພ້ອມທັງສ້າງປະເທດຫວຽດນາມໃຫ້ເປັນປະເທດສັງຄົມນິຍົມທີ່ສະຫງົບສຸກ, ເປັນເອກະລາດ, ປະຊາທິປະໄຕ, ຈະເລີນຮຸ່ງເຮືອງ ແລະ ມີຄວາມຜາສຸກ.